ະບາຍດີນ້ອງນັກຮຽນທຸກໆຄົນ, ມາພົບກັບຄູມີນາໃນຊົ່ວໂມງຄະນິດສາດເນາະ. ຊົ່ວໂມງນີ້ກໍເປັນຊົ່ວໂມງທີສອງຂອງມື້ວັນສຸກແມ່ນບໍ່? ເຮົາຈະມາຮຽນຄະນິດສາດຕື່ມເທື່ອໜຶ່ງ. ແຕ່ກ່ອນຈະເຂົ້າສູ່ບົດຮຽນ, ແທ້ໆ ຄູມີນາກໍຂໍເວົ້າຈາກໃຈຈິງເນາະ, ຂໍຊົມເຊີຍນ້ອງນັກຮຽນທຸກໆຄົນຂອງຫ້ອງ ປ.11 ແລະ ຫ້ອງ ປ.12 ແທ້ໆ ນາຍຄູໄດ້ຕິດຕາມນ້ອງນັກຮຽນທັງສອງຫ້ອງເລີຍ, ທຸກຄົນຕັ້ງໃຈຮຽນເນາະ, ສົ່ງບົດຮຽນໃຫ້ນາຍຄູ ແລ້ວກໍແທ້ໆ ຂອບໃຈຜູ້ປົກຄອງຫຼາຍໆເນາະ ທີ່ວ່າໃຫ້ຄຳແນະນຳນ້ອງນັກຮຽນເນາະ ແລ້ວກໍຊ່ວຍນ້ອງນັກຮຽນເຮັດກິດຈະກຳການຮຽນສົ່ງນາຍຄູເນາະ. ແທ້ໆ ນາຍຄູເຫັນ ນາຍຄູກໍຮູ້ສຶກດີໃຈ ແລ້ວກໍພູມໃຈເນາະ ທີ່ວ່າເຫັນທຸກຄົນຕັ້ງໃຈຮຽນເນາະ. ບັດນີ້ເຮົາຈະມາສືບຕໍ່ວິຊາຄະນິດສາດຂອງພວກເຮົາ, ເຊິ່ງເຮົາຈະມາເຂົ້າສູ່ບົດຮຽນຂອງພວກເຮົາເນາະ. ມື້ນີ້ກໍເປັນມື້ວັນສຸກ ວັນທີ 21 ເດືອນ 11 ພະຈິກ ປີ 2025 ເນາະ. ເຮົາຈະມາຮຽນວິຊາຄະນິດສາດຢູ່ໃນບົດທີ 7 ຕໍ່ເນາະ, ກໍຄືຈຳນວນທີ່ຫຼາຍກວ່າ 10 ເນາະ. ມື້ນີ້ແມ່ນ ອັນນີ້ກໍເປັນທ້າຍບົດຮຽນບົດທີ 7 ເຮົາແລ້ວເນາະ, ແລ້ວກໍສິ່ງທີ່ຈະຮຽນໃນມື້ນີ້ກໍຄື ມາທວນຄືນບົດຮຽນນຳກັນອີກເນາະ. ແມ່ນແລ້ວ, ອັນນີ້ຄືການທວນຄືນບົດຮຽນເກົ່າອີກຕື່ມເທື່ອໜຶ່ງເນາະ. ຄືຊົ່ວໂມງທີ່ແລ້ວແມ່ນເຮົາສະຫຼຸບໄປແລ້ວແມ່ນບໍ່? ອັນນັ້ນຄືເປັນການສະຫຼຸບບົດຮຽນແຕ່ລະຂໍ້ທີ່ສຳຄັນເນາະ. ສ່ວນມື້ນີ້ແມ່ນເຮົາຈະມາທວນຄືນຊ້ຳອີກເທື່ອໜຶ່ງເນາະ ເພື່ອໃຫ້ນ້ອງນັກຮຽນຈື່ຈຳ ແລ້ວກໍສາມາດແກ້ດ້ວຍຕົນເອງໄດ້ເນາະ. ເວລາກວດກາກັບສອບເສັງເຮົາກໍຈະໄດ້ສະບາຍແມ່ນບໍ່? ໂດຍເຮົາຈະມາເຂົ້າຂໍ້ທີ 1 ເນາະ. ຢູ່ໃນນີ້ຂໍ້ທີ 1 ແມ່ນມາຄິດໄລ່ນຳກັນເນາະ. ສຳລັບໂຕນີ້ຈະເປັນເລກບວກກັບເລກລົບຄືເກົ່າແມ່ນບໍ່? ແລ້ວກໍໂຕນີ້ແມ່ນນາຍຄູກໍຢາກແນະນຳໃຫ້ນ້ອງນັກຮຽນແກ້ໃສ່ປຶ້ມແບບຮຽນຄືເກົ່າເນາະ. ແທ້ໆ ຜ່ານມານາຍຄູກວດກໍສຳລັບບວກກັບລົບໜ້ອຍທີ່ສຸດເນາະ, ຈະມີໜຶ່ງຄົນຫຼືສອງຄົນເທົ່ານັ້ນທີ່ໄລ່ຜິດພາດບາງຂໍ້ເນາະ, ແຕ່ກໍຫຼາຍຄົນເຮັດໄດ້, ນາຍຄູເຊື່ອວ່າທຸກຄົນເຮັດໄດ້ເນາະ. ແລ້ວກໍຢູ່ໃນນີ້ເລກບວກ ທຸກຄົນຈື່ໄດ້ບໍ່? ບວກແມ່ນການເອົາມາລວມເຂົ້າກັນແມ່ນບໍ່? ແລ້ວກໍການລົບແມ່ນການນັບອອກແມ່ນບໍ່? ໂຕນີ້ແມ່ນຢາກໃຫ້ນ້ອງນັກຮຽນທຸກຄົນຄິດໄລ່ໃສ່ປຶ້ມແບບຮຽນເລີຍເນາະ. ບັດນີ້ເຮົາໄປເຂົ້າຂໍ້ທີສອງ. ຂໍ້ທີສອງກໍຄືກັນເນາະ, ອັນນີ້ກໍຍັງເປັນການນັບຈຳນວນເນາະ, ນັບຈຳນວນຢູ່ໃນເສັ້ນສະແດງ. ຢູ່ໃນນີ້ເຂົາຈະບອກຕົວເລກໃຫ້ເຮົາຫຼາຍແລ້ວແມ່ນບໍ່? ສູນ ແລ້ວແມ່ນຫຍັງ? ຈຶ່ງມາຕໍ່ ສອງ ສາມ ສີ່ ແລ້ວແມ່ນຫຍັງ? ໃຫ້ນັກຮຽນນັບ ແລ້ວກໍຂຽນຕົວເລກໃສ່ຄືເກົ່າເດີ. ຕໍ່ໄປ ຂໍ້ທີສາມ, ຂໍ້ທີສາມກໍຍັງເປັນການນັບຈຳນວນຄືເກົ່າເນາະ. ຢູ່ໃນນີ້ເຂົາຖາມວ່າ ນົກມີຈັກໂຕ? ໃຫ້ທຸກຄົນຕັ້ງໃຈເອົາໃຈໃສ່ນັບເນາະ. ແຍກເປັນຈຳນວນ 10 ແລ້ວກໍແຍກເປັນຈຳນວນທີ່ເຫຼືອ ເອົາມາລວມກັນເປັນເທົ່າໃດ? ນົກຂອງເຮົາມີຈັກໂຕ? ແລ້ວຂຽນລົງກ່ອງນີ້ເນາະ. ບັດນີ້ໄປເຂົ້າຂໍ້ທີສີ່. ຂໍ້ທີສີ່ ບໍ່ໄດ້ແກ້ດົນແລ້ວແມ່ນບໍ່? ຂໍ້ທີສີ່ແມ່ນຈະເປັນການແກ້ໂຈດບັນຫາເນາະ. ຢູ່ໃນນີ້ນາຍຄູຈະອ່ານໂຈດໃຫ້ຟັງກ່ອນເນາະ. ຂໍ້ທີສີ່ ເຂົ້າໜົມມີ 13 ກ້ອນ ແລ້ວກໍໄດ້ມາອີກສີ່ກ້ອນ. ເຂົ້າໜົມທັງໝົດມີຈັກກ້ອນ? ອັນນີ້ຈະຖາມຫາຈຳນວນທັງໝົດ. ເຮົາຈະເຮັດຫຍັງ? ເຮົາຈະເຮັດເລກບວກຫຼືເລກລົບ? ແນ່ນອນທຸກຄົນເຊື່ອວ່າທຸກຄົນຮູ້ເນາະ, ແລະ ຄູເຊື່ອວ່າທຸກຄົນເຮັດໄດ້. ຍັງມີ ຍັງບໍ່ໝົດ, ຍັງມີອີກຕື່ມໜຶ່ງຄຳຖາມ ມີຢູ່ວ່າ ກິນເຂົ້າໜົມໄປແລ້ວສອງກ້ອນ, ເຂົ້າໜົມທີ່ຍັງເຫຼືອມີຈັກກ້ອນເນາະ? ອັນນີ້ມັນຈະມີຢູ່ສອງຄຳຖາມແມ່ນບໍ່ທຸກຄົນ? ແລ້ວກໍການແກ້ໂຈດບັນຫາແມ່ນ ເຮົາຈະແກ້ແນວໃດ? ຈື່ໄດ້ບໍ່? ຖ້າຈື່ບໍ່ໄດ້ນີ້ຄູມີຕົວຢ່າງເນາະ. ນີ້ການແກ້ໂຈດບັນຫາ ໜຶ່ງ ເຮົາກໍຕ້ອງຂຽນຄຳວ່າປະໂຫຍກສັນຍະລັກແມ່ນບໍ່? ແລ້ວກໍຕົວເລກນີ້ເດ ເຮົາຈະເອົາຕົວເລກໃດໃສ່? ຈະເອົາຕົວນີ້ໃສ່ກ່ອນບໍ່ ຫຼືຈະເອົາຕົວນີ້ໃສ່ກ່ອນບໍ່? ໃຫ້ນັກຮຽນຕັ້ງໃຈເບິ່ງແລ້ວກໍເລືອກໃສ່. ແລ້ວຂໍ້ທີໜຶ່ງ ນາຍຄູຖາມພວກຫຼານວ່າ ການໄດ້ມາຕື່ມອີກ ເຊິ່ງເຮົາມີຈຳນວນໜຶ່ງຢູ່ແລ້ວ ແລ້ວເຮົາໄດ້ມາຕື່ມອີກ ເຮົາຈະບວກຫຼືລົບ ມັນຈຶ່ງຈະຖືກຕ້ອງເນາະ. ແລ້ວກໍສິ່ງສຳຄັນ ເວລາພວກຫຼານຄິດໄລ່ອອກມາແລ້ວ ຂຽນຄຳຕອບ ຕ້ອງບອກຫົວໜ່ວຍນຳແມ່ນບໍ່? ສຳລັບຂະໜົມ ເຮົາຈະຕອບເປັນຫຍັງ? ຕອບເປັນໜ່ວຍໄດ້ບໍ່? ບໍ່ໄດ້ ເຮົາຈະຕ້ອງຕອບເປັນຫຍັງໃຫ້ທຸກຄົນຈື່ ແລ້ວກໍຂຽນໃສ່ເນາະ. ແລະ ຄູເຄີຍແນະນຳຫຼາຍເທື່ອແລ້ວແມ່ນບໍ່ ວ່າໃຫ້ສັງເກດເບິ່ງຄຳຖາມແມ່ນບໍ່? ໂດຍ ແລ້ວກໍຕົວທີສອງ ບັດນີ້ ຕົວນີ້ຈະເປັນການແກ້ໂຈດບັນຫາຂອງຄຳຖາມຂໍ້ທີສອງເນາະ ເຊິ່ງຂໍ້ທີໜຶ່ງເຮົາໄດ້ໄປແລ້ວແມ່ນບໍ່? ຈຳນວນຂະໜົມທັງໝົດມີຈັກກ້ອນ? ແລ້ວບັດນີ້ຕໍ່ມາເພິ່ນຖາມວ່າ ຖ້າວ່າເຮົາກິນໄປແລ້ວໄດ້ສອງກ້ອນ ຂະໜົມເຮົາຍັງເຫຼືອຈັກກ້ອນ? ອັນນີ້ນັກຮຽນຈະເຮັດເລກຫຍັງ? ເຮັດເລກລົບບໍ່ ຫຼື ບວກບໍ່? ໃສ່ນີ້ໃຫ້ນັກຮຽນທຸກຄົນຕັ້ງໃຈເບິ່ງ ແລ້ວກໍຄິດໄລ່ໃສ່ນີ້ເນາະ. ແລ້ວກໍນີ້ຄູຈະຕັ້ງໃຈກວດເນາະ ຖ້າວ່າຄົນໃດແກ້ບໍ່ຖືກຕ້ອງ ແລ້ວກໍນີ້ຄູຈະແນະນຳອີກຕື່ມເປັນການສ່ວນຕົວເນາະ. ໂດຍ ແລ້ວກໍສຳລັບບົດຮຽນເຮົາແມ່ນມາຮອດນີ້ ບົດທີ 7 ກໍຈົບສ່ຳນີ້ຄືກັນເນາະ. ນາຍຄູເຊື່ອແນ່ວ່າທຸກຄົນຈະຕັ້ງໃຈ ແລ້ວກໍເຮັດວຽກບ້ານສົ່ງນາຍຄູເນາະ. ແລ້ວກໍເຮົາພົບກັນອີກຕື່ມເທື່ອໜຶ່ງເດີ.